ລູກຂໍອະນຸຍາດຖາມອີ່ຫຼີເດີພໍ່ ພໍ່ຢ່າຮ້າຍເດີພໍ່ເດີ. ຖາມໂລດ. ຄວາມໝັ້ນແກ່ນ ຄວາມແບບວ່າເຮົາຊິຝາກຊີວິດໄວ້ນຳເຂົາໄດ້ສ່ຳໃດພໍ່ ແບບວ່າ ແບບຄວາມຮູ້ສຶກຂອງພໍ່ນະ. ກໍຕາມພໍ່ຄາດຄິດ ກໍຢາກສຸດຄວາມສາມາດ ຢາກໃຫ້ຝາກຝັງກັບຜູ້ນີ້. ໂດຍ. ແຕ່ວ່າມັນຊິເປັນໄປໄດ້ສ່ຳໃດ ອັນນີ້ເຮົາກໍບໍ່ເຫັນອະນາຄົດ. ບໍ່ເຫັນນະພໍ່ເນາະ. ອະນາຄົດເຮົາບໍ່ຮູ້. ໂດຍ ໂດຍ. ແຕ່ວ່າຄວາມຮັກແພງກັນ ຮັກແພງຢູ່ແລ້ວ. ໂດຍ. ມັນກະຊາວບ້ານ ເຮົາກະຊາວບ້ານ ແຕ່ວ່າມັນເວົ້າບໍ່ໄດ້ຄວາມນີ້. ໂດຍ. ຄວາມເວົ້າເລື່ອງອະນາຄົດເວົ້າບໍ່ໄດ້. ໂດຍ. ຄືທາງນ້ອງອ້ອຍເນາະ ອາຍຸ 15 16 ແລ້ວພໍ່ 70 ກວ່າ. 16. ແບບນີ້ນີ້ ຄືນ້ອງໄປຫັ້ນໄປນີ້ນີ້ ພໍ່ຄິດຢ້ານບໍ່ພໍ່? ຢ້ານບໍ່? ຢ້ານແບບວ່າຜູ້ບ່າວຜູ້ ໂຕ ມາແອ່ນມາລົມຊີ້ນະ. ໂຕນີ້ຕ້ອງໄດ້ຄິດ ຕ້ອງໄດ້ເບິ່ງເຂົາໄດ໋ ຕ້ອງໄດ້ຄິດ. ໂດຍ ເນາະພໍ່ເນາະ ມັນຕ້ອງລະມັດລະວັງ. ແຕ່ບໍ່ຫຶງຫວງ. ໂດຍ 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 ມັນຕ້ອງລະມັດລະວັງໂຕນີ້ເນາະພໍ່ເນາະ. ມັນລະວັງ ຕ້ອງໄດ້ມັດລະວັງ. ໂອ້. ແຕ່ໂຕເອງກໍຍັງໄດ້ລະວັງຢູ່ແລ້ວ. ໂດຍ ໂດຍ. ແນວຄິດໂຕເອງນີ້ຍັງບໍ່ເຊື່ອໝັ້ນ ຍັງໄດ້ລະວັງຢູ່ແລ້ວ. ຄວາມສຸກທາງໃຈແຫຼະ. ໂດຍ ໂດຍ. ບັດທາງກາຍເດ້ ມັນນອນນຳອັນນີ້ນັ້ນ ເຮົາຕອບສະໜອງເຂົາໄດ້ແບບໃດ. ໂດຍ. ກໍພໍໄດ້. ໂດຍ ໂດຍ ມັນກໍພໍໄດ້ນະພໍ່ເນາະ. ພໍໄດ້ ຈັດໃຫ້ດຳສາມດອກລົງມາ ແຕ່ມັນໄດ້ຢູ່ດອກ ພໍແກ້ ຄັນຢາກເຮັດ ຄັນບໍ່ ພໍຫາຍເນາະ. ພໍຫາຍຢາກ ພໍຫາຍ ຄັນວ່າບໍ່ຢາກຮັກສາສຸຂະພາບແດ່. ໂດຍ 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 ໂດຍ. ແຕ່ວ່າຄືນລະເທື່ອລະສອງນີ້ກໍຊິບໍ່ພາດແລ້ວ. ໂດຍ. ແກ້ໃຫ້ເຂົາ ເຂົາເດັກນ້ອຍ. ຢ້ານ ໂດຍ ໂດຍ ອັນນີ້ ກໍເຮົາກໍຄິດຄືກັນ ເຂົາເປັນເດັກ. ໂດຍ ໂດຍ. ເຂົາ ຄວາມຕ້ອງການເຂົາຍັງສູງ. ໂດຍ ບໍ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາຕອນນີ້ກໍຢູ່ບ້ານຫ້ວຍຍືງພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ເຮືອນພໍ່ຕູ້ນ້ອຍພັດທະນາເນາະພີ່ນ້ອງເນາະ ຫຼືວ່າພໍ່ຕູ້ປືນແກັບ ຫຼືວ່າພໍ່ຕູ້ເມຍນ້ອຍເນາະພີ່ນ້ອງເນາະ. ໂອ້ຍ ພຸ້ນ ລົມກັນສຽງດັງແທ້ເນາະ ບໍ່ແມ່ນເມຍບໍ່ຢູ່ເຮືອນບໍ່ຈັກພີ່ນ້ອງເອີຍ ພໍ່ຕູ້ລາວກໍໄດ້. ເອົາເນາະພີ່ນ້ອງ ພໍດີມື້ນີ້ກໍແວະວຽນເຂົ້າມາ ເພາະວ່າມັນໃກ້ຊິຮອດສົ່ງທ້າຍປີເກົ່າຕ້ອນຮັບປີໃໝ່ພີ່ນ້ອງເນາະ. ພໍ່ລາວນີ້ກໍ ໂອ້ຍ ພີ່ນ້ອງເອີຍ ຄົນໃກ້ບ້ານໃກ້ເມືອງມາແຕ່ສາລະວັນພີ່ນ້ອງເນາະ. ປີໃໝ່ ຫຼືວ່າສົງການແບບນີ້ ບໍ່ໄດ້ຄິດຮອດບ້ານຮອດຊ່ອງບໍ່? ບໍ່ຢາກເມືອເຮືອນເມືອຊານ ເມືອບ້ານເມືອຊ່ອງ ຢາມພີ່ຢາມນ້ອງບໍ່? ພໍ່ຕູ້ລາວກໍມາຢູ່ພີ້ ໂອ້ ບໍ່ໄດ້ອອກມາຈາກບ້ານລາວວ່າເນາະ 40 50 ປີແລ້ວ ບໍ່ໄດ້ເມືອ ເຄີຍເມືອຈັກເທື່ອວ່າຊັ້ນວ່າ ບໍ່ໄດ້ສົ່ງຂ່າວສົ່ງຄາວຫາພີ່ຫານ້ອງບໍ່ຈັກເນາະພີ່ນ້ອງເນາະ. ອັນນີ້ກໍຖືວ່າເປັນບຸກຄົນສຳຄັນຕໍ່ປະເທດຊາດບ້ານເມືອງ ເພາະວ່າພໍ່ລາວ ໂອ້ ພີ່ນ້ອງເນາະ ຍົດກໍບໍ່ໄດ້ໜ້ອຍເດ້ພີ່ນ້ອງເອີຍ ຍົດບໍ່ແມ່ນນາຍພັນບໍ່ລາວວ່າພີ່ນ້ອງເອີຍ. ເອົ້າ ອັນນີ້ກໍເປັນຄົນໜຶ່ງທີ່ກອບກູ້ເອກະລາດບ້ານເມືອງ ປະເທດລາວເຮົາຈຶ່ງຢູ່ເຢັນເປັນສຸກ ຍ້ອນພໍ່ລາວເດ້ພີ່ນ້ອງເອີຍ ຜູ້ໜຶ່ງເນາະ. ອ່ະ ມີແຕ່ວ່າຊິເຂົ້າໄປຢ້ຽມໄປຢາມລາວ ເຮົາກໍໄກບ້ານ ພໍ່ລາວກໍໄກບ້ານເນາະພີ່ນ້ອງເນາະ ຫົວອົກດຽວກັນ ຊິເຂົ້າໄປຢ້ຽມໄປຢາມກ່ອນ. ໂດຍ ໄປໆ ພີ່ນ້ອງເອີຍ. ຜູ້ ໂອ້ ຫຼາຍຟ້າຫຼາຍປີແລ້ວ ອັນວ່າລູກເອີຍ ເພິ່ນຊັ້ນອອກມາຈາກບ້ານຈາກເມືອງ ຢູ່ພຸ້ນ ແຂວງສາລະວັນເນາະພີ່ນ້ອງເນາະ. ມາແລ້ວກໍມາສູ່ລູກສູ່ເມຍ 60 ປາຍປີແລ້ວ. ໂອ້ ບໍ່ຮູ້ວ່າພໍ່ລາວເຄີຍກັບໄປຢ້ຽມບ້ານຢາມເມືອງຢູ່ບໍ່ນີ້? ບໍ່ຮູ້ທິດທາງເມືອແລ້ວດຽວນີ້. ຫາ? ບໍ່ຮູ້ຈັກຫາຊິເມືອແລ້ວ ກໍບໍ່ຖືກຖາມອີ່ຫຼີຫຼໍ ກໍບໍ່ມີເງິນຫຼາຍອີ່ຫຼີຫຼໍ ເມືອບໍ່ໄດ້. ໂດຍ ໂອ້ ສະບາຍດີເດີພໍ່ເດີ ພໍ່ນ້ອຍພັດທະນາພີ່ນ້ອງເອີຍ. ເອົ້າ ເຮົາກໍບໍ່ມີຫຍັງມາຝາກ ໄດ້ຫໍ່ສົ້ມກັບປີ້ງໄກ່ ແດ່ ສົ້ມຜັກກັບມາມ່າ ມາໝີ່ເຮົາ. ອ້າວ ສະບາຍດີ ສະບາຍດີ. ໂດຍ. ເຈັບຈະໄດ້ໄຂ້ຢາກມີ. ໂອ້ ຄືໜຸ່ມຂຶ້ນມື້ນີ້ພໍ່. ບໍ່ ພໍ່ມື້ນີ້ຢາກຫຼິ້ນປີໃໝ່. ໂອ້ຍ ຢາກຫຼິ້ນປີໃໝ່ ໂດຍ ແລ້ວກໍແປງຮ່າງເປັນໄວລຸ້ນ. ເນາະ ແປງຮ່າງເປັນໄວລຸ້ນ. ກໍເບິ່ງຄັກແນ່ລູກ. ໂດຍ ໂອ້ ເຊັກຊີຊ່ຳໃດ. ດຽວຂໍອະນຸຍາດນິບໄມເດີ. ເຈົ້າ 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 ກໍບໍ່ເປັນຫຍັງ. ໂດຍ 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 ຕາມເຄີຍ. ຂໍອະນຸຍາດຖາມແດ່. ເຈົ້າ ເຈົ້າ ເຈົ້າ. ໄປຫຼິ້ນປີໃໝ່ມື້ນີ້? ໄປຫຼິ້ນປີໃໝ່. ຢາກຫຼິ້ນສົງການ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເຈົ້າ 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 ເຈົ້າ. ລູກຂໍອະນຸຍາດຖາມແດ່ພໍ່ ແບບວ່າ ຄືແບບວ່າ ອັນນີ້ເນື່ອງໂອກາດສົງການປີໃໝ່ຊີ້ເນາະ ສ່ວນຫຼາຍເຂົາເຈົ້າຊິຄິດຮອດບ້ານຮອດຊ່ອງ ພໍ່ນ້ອຍພັດທະນານີ້ຄິດຮອດຢູ່ບໍ່? ກໍຄິດຮອດ ແຕ່ກໍອາດຈະບໍ່ມີປັນຍາຈະເມືອໄດ້ ວ່າຫຼິ້ນບໍ່ປີໃໝ່ນັ້ນ ຢູ່ໃນບ້ານນີ້ ຫຼິ້ນນຳບ້ານເມຍ ຫຼືບ້ານລູກກໍພໍແລ້ວ. ໂອ້ ແຕ່ວ່າບ້ານຕົວເອງນີ້ຢາກເມືອ ແຕ່ວ່າ ຢາກເມືອ ແຕ່ວ່າມັນຈົນ ຈົນໃຈ ເອີ້ນວ່າຈົນໃຈ ມັນອາດຈະຈົນໂດຍແບບໃດ? ບັນຫາໜຶ່ງເຮົາກະ ສ່ວນຫຼາຍມັນນະ ລຸງໄກສອນເຮົານີ້ແຫຼະ ໂດຍ ບໍ່ພາເມືອພາຫຍັງ. ຈຸດໜັກໂຕນີ້ ລຸງໄກສອນບໍ່ພາເມືອ ເພິ່ນວ່າຢ່າພາເມືອລູກເອີຍ. ໂດຍ ຄັນວ່າມີຈັກໃບຂຽວໆນີ້ຈັກ 50 ຫຼືວ່າ 60 ໃບນີ້ ໄປໄດ້ເນາະພໍ່ເນາະ? ໄດ້ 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 ໂອ້ ສາລະວັນນີ້ ສາລະວັນກໍເກືອບຮອດພາກໃຕ້ແລ້ວ. ໂດຍ ແມ່ນແລ້ວ ປະ ກໍພາກໃຕ້ຂອງລາວເດ້ ສາລະວັນນີ້ກໍບໍ່ແມ່ນ ບໍ່ທັນພາກໃຕ້ ແມ່ນພາກໃຕ້ ແຕ່ວ່າສາມແຂວງພາກໃຕ້ນີ້. ໂດຍ ອັດຕະປື ຈຳປາສັກພຸ້ນ ໃຕ້ອີ່ຫຼີ. ໂດຍ ອັດຕະປືເນາະ ຈຳປາສັກ ແລ້ວກໍຊຽງກອງບໍ່ພໍ່? ຊຽງກອງກໍຢູ່ໃກ້ສາລະວັນນີ້. ໂອ້ ເໜືອມາພີ້. ໂດຍ ໂດຍ ໂດຍ. ຢູ່ນຳພໍ່ພີ້ ແຕ່ກີ້ກໍເປັນແຂວງສາລະວັນ ແລ້ວມັນກວ້າງຂວາງ ແລ້ວເຂົາແບ່ງເປັນແຂວງເຊກອງ. ກໍເລີຍແຍກອອກໄປ. ເອີ ແຍກ ແຍກ. ໂອ້ຍ ໂດຍ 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 ໂດຍ. ເພິ່ນແຍກອອກເປັນຫຼາຍແຂວງແລ້ວໄດ໋ ດຽວນີ້ໄດ໋. ໂດຍ ບະ ຢູ່ຜູ້ດຽວບໍ່ພໍ່ມື້ນີ້ນະ? ຜູ້ດຽວແລ້ວ. ເອົາແລ້ວ ສາວອ້ອຍໄປທາງໃດຊັ້ນນະ? ໂທຫາເມຍແລ້ວ ດຽວນີ້ອ້ອຍເພິ່ນນະ ໄປກັບໝູ່ວຽງຄຳເພິ່ນ ໝູ່ວຽງຄຳເພິ່ນໄປເຮັດດັດພັນ ກຽມຫຼິ້ນປີໃໝ່ໃຫ້ມັນມ່ວນມັນຊື່ນ. ໂອ້ ແລ້ວເພິ່ນໄດ້ໄປນຳ. ໂດຍ ໄປດັດແຂ້ວ. ໂດຍ ໂດຍ. ຢູ່ຕະຫຼາດເຊໂປນນີ້. ເຈົ້າ ເຈົ້າ ຮູ້ຢູ່ ຮູ້ຢູ່. ຫາແວະເບິ່ງບ່ອນດັດຫອກດັດພັນ. ໂອ້ ເຮົາເຫັນຢູ່ນີ້ນະ ຢູ່ໜ້າອັນຄລີນິກເພິ່ນນະ ຢູ່ໜ້າໂຮງໝໍກຸ່ມເຊໂປນ. ແມ່ນແລ້ວ. ໄປພໍ່ ເຊີນນັ່ງໄປ. ພີ່ນ້ອງເອີຍ ອັນວ່າຂໍອະນຸຍາດ ອັນວ່ານັ່ງໂອ້ນັ່ງລົມກັນກ່ອນ. ອັນນີ້ນີ້ຄືເພິ່ນໄປອັນວ່າກັບສາວອ້ອຍເນາະ ບໍ່ແມ່ນ ກັບສາວຫຍັງເກາະ? ສາວວຽງຄຳ. ເອີ ສາວວຽງຄຳ. ໝູ່ເພິ່ນລຸ້ນດຽວ ໝູ່ເພິ່ນເນາະ ແຕ່ບໍ່ທັນເອົາຜົວ. ໂດຍ ແລ້ວບັດນີ້ຊິໄປດັດແຂ້ວ ດັດຟັນເພິ່ນ ດັດຟັນ ສາວວຽງຄຳຊິດັດຟັນ. ໂອ້ ຫຼິ້ນບຸນປີໃໝ່ແລ້ວໃຫ້ມັນງາມເປັນສາວຂຶ້ນກວ່າເກົ່າ ເພິ່ນເວົ້າຫັ້ນເດ້. ໂດຍ ໂດຍ ໂດຍ. ພໍໄດ້ລູກໄດ້ຜົວນຳໝູ່ ເພິ່ນວ່າ. ໂອ້ ເພິ່ນວ່າ ເພິ່ນວ່າ. ໂດຍ ສາວອ້ອຍກໍໄດ້ໄປນຳ. ບໍ່ແມ່ນເຮົາວ່າ ເພິ່ນວ່າ. ບັດທີນີ້ນີ້ເນາະ ປີໃໝ່ຊີ້ນີ້ ໄດ້ປະແປ້ງອັນວ່າ ໃຫ້ລູກໃຫ້ເມຍແລ້ວບໍ່ປີນີ້? ຍັງບໍ່ທັນປະໄດ້ລູກເອີຍ. ໂອ້ຍເນາະ ມື້ໃດເຮົາຊິມາຖ່າຍຄລິບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງນີ້ນະ ແບບເພິ່ນແບບ ຈັກກະມັນ ເຮົາມັນບໍ່ໄດ້ມີບັນຍາກາດໃນເຮືອນເຮົາ ແລ້ວກະຈັກຊິປະມື້ໃດ ກະເຮືອນໃຜຈະເຊີນ ມາເຊີນທັງຜົວທັງເມຍ ກະມັນຈະແມ່ນເຮືອນນັ້ນແຫຼະປະແປ້ງ. ເຮືອນເຮົາມັນບໍ່ມີຫຍັງແລ້ວ ເຮົາບໍ່ໄດ້ເຮັດຫຍັງໃຫ້ໝູ່. ສົມມຸດເຮົາ ເອີຍ ໄປຫຼິ້ນເຮືອນຫຼິ້ນຊານ ມັນຕ້ອງມີເຫຼົ້າມີຢາລູກເອີຍ ມີເບຍ ມີເລັກໆ. ໂດຍ ໂດຍ ພໍໄດ້. ບໍ່ມີອັນນັ້ນ. ອໍ ມີແຕ່ໄປເຮືອນໝູ່ເດ ມີແຕ່ໝູ່ບອກເດ. ນີ້ເພິ່ນບອກສອງສາມຫຼັງເຮືອນແລ້ວນີ້. ໂອ້ ເພິ່ນ ເຮົາກໍໄປເຮືອນທຳອິດນີ້ ເຫັນລູກມາຈັ່ງມາຊື່ໄດ້ນີ້ແຫຼະ. ໂອ້ ເຂົາວ່າແມ່ນໃຜມາແຕ່ວານນີ້. ລູກບໍ່ມາກ່ອນ. ບໍ່ ເຮົາບໍ່ໄດ້ມາມື້ວານນີ້. ມື້ວານນີ້ມີຜູ້ໜຶ່ງມາກ່ອນ. ໂດຍ ເພິ່ນເອົາໝີ່ໃຫ້ຫ້າຖົງແຫຼະ ແລະພໍ່ລະເມືອເຮືອນພໍ່ເຖົ້າຢູ່ພຸ້ນ. ໂດຍ ໂດຍ ໂດຍ. ເຂົາລະມີຈຸໜຶ່ງອີກຂຶ້ນມາ. ໂດຍ. ເອົາໝີ່ເປັນແກັດຂຶ້ນມາລະພໍ່ບໍ່ເຫັນ. ໂດຍ ເຂົາວ່າ ເອົ້າ ເຈົ້າໄປໃສວະ ເຂົາເອົາໝີ່ເປັນແກັດຂຶ້ນໄປ ມີຜູ້ໜຶ່ງອີກ. ບໍ່ ກໍມີຜູ້ໜຶ່ງເອົາໝີ່ຫ້າຖົງໄປໃຫ້ເດ້. ບໍ່ແມ່ນເດ້ ເຂົາວ່າບໍ່ນັ້ນ. ໂດຍ ເລີຍບໍ່ ພໍ້ເພິ່ນ ເພິ່ນຊຸດ. ອໍ ສອງຈຸມື້ວານນີ້ກໍ ທາງທີມງານເຮົານີ້ແຫຼະ ເພິ່ນຊິເມືອບ້ານ. ເອີ ເພິ່ນຊິເມືອບ້ານ ເພິ່ນຊິເມືອບ້ານ ແລ້ວເພິ່ນກໍໄດ້ວ່າ ໂອ້ຍ ວ່າຊັ້ນວ່າ ອັນ ຊິແວ່ຫຼິ້ນນຳພໍ່ນ້ອຍພັດທະນາກ່ອນ ວ່າຊັ້ນວ່າເນາະ. ກໍເບົາຍັງໜໍ ລາວກໍເວົ້າຄ່ຳໆ ແລ້ວລາວມາຄ່ຳອີ່ຫຼີ. ໂດຍ ເບົາລາວ ເບົາລາວ. ເອີ ມີຫ້າຖົງ ລາວວ່າ ໂອ້ຍ ພໍ່ເອີຍ ລູກຊິເມືອບ້ານຫຼິ້ນສົງການແລ້ວນີ້ ມາແວະພໍ່ກ່ອນເດີວ່າ. ມີ ບໍ່ມີຫຍັງມາໃຫ້. ໂດຍ ໂດຍ ມີຫ້າຖົງ. ມາແວະນີ້ແຫຼະ. ຂອບໃຈແລ້ວ. ໂດຍ ບໍ່ມີຫຍັງກໍບໍ່ວ່າຫຍັງດອກ. ໂດຍ ໂດຍ. ມີແຕ່ນ້ຳໃຈນີ້. ໂດຍ ໂດຍ. ມິດ ອ້າຍນ້ອງລູກຫຼານຮັກແພງກັນ. ເຈົ້າ ແມ່ນແຫຼະພໍ່ເອີຍ. ໄປພຸ້ນກິນປາ ມາພີ້ກິນເຂົ້າແລ້ວພໍນະ ພໍ່ນະ. ແມ່ນ ແມ່ນ ແມ່ນ. ຂອງກິນນີ້ກິນມື້ນີ້ຂີ້ມື້ອື່ນ ພໍ່ກໍບໍ່ວ່າຫຍັງດອກ. ໂດຍ ກໍມາໃຫ້ກໍຂອບອົກຂອບໃຈ. ໂດຍ. ນັ້ນແຫຼະ. ຂໍໂທດນຳເນາະພີ່ນ້ອງເນາະ ແບບວ່າຄືຊີ້ແຫຼະພີ່ນ້ອງເອີຍ ມາ ອອກຈາກບ້ານມາຈັກປີແລ້ວພໍ່ ຈັກປີແລ້ວ? ບໍ່ 73 ລູກໄລ່ເບິ່ງດູ 73 ຮອດ 2025 ໄດ້ບໍ່ 50 ປາຍ. 73 73. ຈາກປີ ອັນນີ້ກໍ 73 ຍ່າງອອກ 27 ປີ 27 ປີ ມາອີກ 27 ມາໃສ່ອີກ 25 ເປັນ ກໍ 45 ບໍ່ນະ 50 ປາຍ 52 ປີ. ເອີ. 52 ປີ. ແມ່ນບໍ່? ແມ່ນ. ຊິມົງນັ້ນຊັ້ນ ມົງ 50 ປາຍ 60 ປາຍແລ້ວພໍ່ຄິດ ແຕ່ພໍ່ໄລ່ບໍ່ໄດ້ ແຕ່ 73 ວັນທີ 5 ເດືອນ 5 ປີ 1973 ພໍ່ຍ່ວງອອກຈາກຄັນໄດເຮືອນ. ໂດຍ ແລ້ວບໍ່ເຄີຍກັບເຂົ້າໄປເຮືອນ? ບໍ່ມີເລີຍ ຍ່ວງມື້ນັ້ນ ບໍ່ເຄີຍເຫັນເຮືອນເລີຍມື້ນັ້ນ. ປາ ພີ່ນ້ອງ ຕອນນັ້ນຫັ້ນ ຕອນນັ້ນຫັ້ນນະ ໂດຍ ຍົນຍັງຈູດບ້ານຈູດເມືອງແລ້ວ ໂດຍ ເຂົ້າປ່າເຂົ້າດົງແລ້ວພໍໄປເລີຍນະ. ໂດຍ ໂດຍ. ບ້ານເກົ່າບ້ານຫຍັງຍົນໄຟໄໝ້ໝົດ ຈູດ ໂດຍ ໂດຍ ຢູ່ນຳປ່ານຳດົງ ກິນກ້ອຍກິນຫຍັງ. ໂດຍ ກິນກ້ອຍກິນມັນໄປ. ກິນກ້ອຍນຳພໍ່ນຳແມ່ ໂດຍ ກໍຮູ້ຈັກຄວາມ ໂດຍ ພໍແຕ່ຮູ້ຈັກຄວາມ. ໂດຍ ໂດຍ. ພໍ່ແມ່ອຸ້ມໄປຫັ້ນແຫຼະ. ໂດຍ ບັດທີນີ້ນະ ແລ້ວພີ່ນ້ອງທີ່ພໍ່ອັນວ່າເກີດມານຳກັນ ເກີດໄດ້ໃຫຍ່ມານຳກັນນີ້ ມີຈັກຄົນທັງໝົດທັງມວນນະ? ລູກກໍບໍ່ໄດ້ຖາມຄັກຖາມແນ່ ມີສີ່ຄົນ. ສີ່ຄົນຜູ້ຊາຍໝົດ. ຜູ້ຊາຍເບິດແລ້ວ ບັດທີນີ້ ຜູ້ຊາຍ ປັດຈຸບັນນີ້ຍັງເຫຼືອຈັກຄົນພໍ່ ແບບວ່າພໍ່ໄດ້ຕິດຕໍ່ໄດ້ສືບຂ່າວ? ກໍເລື່ອງຕິດຕໍ່ ຕິດຕໍ່ບໍ່ໄດ້ຈັກຄົນເລີຍໃນສາມຄົນນະ. ແລ້ວຍັງເຫຼືອສາມຄົນນະເນາະ. ສາມຄົນແລ້ວ ໂດຍ ລູກເປັນ ພໍ່ເປັນຜູ້ທີສີ່ເດ້. ໂອ້ ອ້າຍ ອ້າຍກົກ. ອ້າຍກົກນັ້ນ. ອ້າຍກົກ ອ້າຍຂອງພໍ່ລະມີສອງຄົນ. ໂດຍ. ຜູ້ທີ່ກົກລະມັນເຖົ້າທອງ. ໂດຍ. ໃຫຍ່ຂຶ້ນມາມັນໄປທະຫານກ່ອນ. ໂດຍ. ຜູ້ທີສອງເຖົ້າສີ ໂດຍ ໃຫຍ່ຂຶ້ນມາມັນໄປທະຫານກ່ອນ. ໂດຍ. ແລ້ວບໍ່ໄດ້ພໍ້ກັນເລີຍແຕ່ພຸ້ນ. ບໍ່ໄດ້ພໍ້ເລີຍ ແລ້ວບັດທີນີ້ ບັດພໍ່ນີ້ໃຫຍ່ຂຶ້ນມາອີກ ຢູ່ນຳປ່າລ້ຽງ. ໂດຍ ໂດຍ. ໄປຕໍ່ ຍັງແຕ່ນ້ອງຊາຍບັກຄຳດີຢູ່ບ້ານ. ຢູ່ຄຳດີເນາະ. ຄຳດີ. ຄັນມາ ຄັນເພິ່ນມີຊີວິດຢູ່ຕອນນີ້ ເພິ່ນຊິປະມານ ກໍ 70 ປາຍຄືກັນແຫຼະ ລື່ນກັນປີໜຶ່ງສອງປີ. ອໍ ລື່ນກັນ ພໍ່ກໍ ປີເນາະ 75 ເດ້ ກໍ 75 ເພິ່ນປະມານ 70 72 ເນາະ. ໝ່ອງນັ້ນ 73 ນີ້ແຫຼະເນາະ. 73 ໂອ້ 73 ໝ່ອງນັ້ນ. ໂດຍ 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 ແລ້ວກັບພໍ່ກັບນ້ອງຊາຍນີ້ກໍບໍ່ໄດ້ຕິດຕໍ່ຫາກັນເລີຍ? ກໍຍ້ອນມັນບໍ່ຮູ້ຫຍັງບັດ ແຕ່ບ້ານນີ້ກໍຍັງຊ່ຳກຳຕາແລ້ວ ຍັງຊິໄປຕິດຕໍ່ຫານ້ອງ. ບ້ານໝູ່ຄູ່ໃນບ້ານພໍ່ແມ່ກໍຊ່ຳກຳຕາແລ້ວ ບໍ່ຮູ້ກັນ. ໂດຍ ໂດຍ ໂດຍ. ບໍ່ຮູ້ທາງຕິດຕໍ່ເລີຍດຽວນີ້. ແຕ່ລູກຂ້ອຍຈະຖາມ ຢູ່ບ້ານຫຍັງເມືອງຫຍັງ ແບບຊຸມື້ນີ້ຍັງມີຢູ່ບໍ່ ບ້ານນີ້ເມືອງນີ້ ອັນນີ້? ມີ ແຕ່ນີ້ເຂົາປ່ຽນເປັນບ້ານໃໝ່ແລ້ວລູກ ພໍ່ກໍບໍ່ຮູ້. ແຕ່ກີ້ພໍ່ຍັງຢູ່ຫັ້ນ ບ້ານຫີນລາດ. ບ້ານຫີນລາດ. ຫີນລາດ ເມືອງເລົ່າງາມ ເມືອງເລົ່າງາມນີ້ຍັງບໍ່ທັນປ່ຽນ. ໂດຍ ໂດຍ ໂດຍ. ແຂວງສາລະວັນ. ເມືອງເລົ່າງາມ ແຂວງສາລະວັນເນາະ. ແຕ່ເມືອງນີ້ຍັງຄືເມືອງເລົ່າງາມຄືເກົ່າ. ເມືອງເລົ່າງາມນີ້ມີ. ໂດຍ ແຕ່ວ່າ ບ້ານຫີນລາດກໍມີແຕ່ກີ້. ໂດຍ ດຽວນີ້ມັນຈະເຂົາໂຮມກັນຫຼາຍບ້ານແລ້ວ ໂດຍ ໂດຍ ເຂົາຈະເປັນຊື່ບ້ານໃໝ່. ບໍ່ ບາງເທື່ອກໍໂຮມກັນຫຼາຍບ້ານແລ້ວກໍມີແຕ່ໝູ່ບ້ານຫີນລາດ ໝູ່ບ້ານນັ້ນບ້ານນີ້ ມັນມີດອກ ແຕ່ວ່າມັນຊິເປັນຫຍັງກໍຕາມແຕ່ ແຕ່ວ່າມັນກໍຍັງຂຶ້ນຊື່ບ້ານເກົ່າ ເຮົາວ່າຫັ້ນນະ. ແຕ່ວ່າພໍຄືຢູ່ອຸທຸມພອນນີ້ກໍເນາະ ມັນມີ ແມ່ນ ບ້ານເກົ່າ ຄຸ້ມ ຈັກຄຸ້ມກໍມັນກໍຄຸ້ມບ້ານນີ້ ອີກບ້ານໜຶ່ງ ບ້ານນັ້ນບ້ານນີ້ ຄືຍົກຕົວຢ່າງເຊໂປນເນາະ ມັນກໍມີບ້ານສອນມີໄຊ ບ້ານ ຍັງ ຍັງ ອັນนู้ນອັນນີ້ນະ ເຮົາວ່າໜ້າຈະມີບ້ານຫີນລາດນີ້ ມີຊື່ເກົ່າມີ ແຕ່ວ່າສາມບ້ານສີ່ບ້ານນະ ມັນເປັນບ້ານດຽວແຫຼະ ບາງເທື່ອເຂົາໃຊ້ຊື່ໃໝ່ ເຂົາບໍ່ໃຊ້ຊື່ບ້ານຫີນລາດ. ໂດຍ ໂດຍ ໂດຍ. ຈະຊື່ບ້ານສອນວິໄຊ ຫຼືບ້ານຫຍັງ. ໂດຍ ອາດຊິເປັນແບບນັ້ນເນາະ. ຄັນເຂົາໃຊ້ຊື່ບ້ານຫີນລາດກໍດີແຮງດີ. ໂດຍ ໂດຍ. ກໍຮູ້. ໂດຍ ແຕ່ວ່າ ເພິ່ນຈະຫຼາຍຂຶ້ນ ຫຼາຍເມືອງຫຼາຍແຂວງ. ໂດຍ ໂອ້ ແນວນັ້ນ. ເຈົ້າ ເຈົ້າ ແລ້ວບໍ່ເຄີຍກັບໄປຈັກເທື່ອເລີຍ? ບໍ່ໄດ້ຈັກບາດ. ໂອ້ ນັບແຕ່ຍ່ວງລົງຄັນໄດ ບໍ່ໄດ້ຈັກບາດ ບໍ່ໄດ້ຫຼຽວຫຼັງເລີຍ. ເວົ້າຂໍໂທດເນາະພໍ່ ແບບວ່າອັນນີ້ນະ ແບບວ່າ ຕອນນັ້ນນະ ຊົງເສື້ອກໍບໍ່ມີເດ້. ໂດຍ ໄປນຳພະນັກງານຂົນຂວາຍແຕ່ເກົ່າ. ໂດຍ ໄປນຳເພິ່ນ. ຄືພໍ່ຊີ້ເນາະ ພາຍປືນ ສົມມຸດວ່າເຮົາ ວາລະຄັ້ງສຸດທ້າຍນີ້ກໍບໍ່ໄດ້ຢາກກັບຢາກຫຍັງບໍ່ພໍ່? ສົມມຸດວ່າແບບວ່າເຮົາ ບໍ່ຄິດຈັກດີ. ຢາກເມືອບ້ານນະບໍ່? ບໍ່ຄິດ ບໍ່ ກໍຍ້ອນວ່າມັນຫ່າງເຫີນດົນເກີນໄປແລ້ວ ກໍເລີຍບໍ່ຄິດເລີຍ. ໂດຍ ເວົ້າງ່າຍ ຄິດແຕ່ວ່າເຮົາມີເມຍມີລູກ ໂອ້ຍ ເຮົາຂໍຕາຍນຳລູກນຳເມຍ. ໂດຍ. ມ້ຽນກະດູກຄ້າງ ຝັງກະດູກຫຼ້າ ຄ້າງຢູ່ນຳລູກນຳເມຍ. ໂດຍ ໂດຍ ໂດຍ. ໄປພຸ້ນກໍເຮົາຄິດວ່າ ໂອ້ຍ ອ້າຍເອື້ອຍກໍໄປກ່ອນ ບໍ່ເຫັນເຂົາ ບໍ່ຮູ້ເຂົາ. ໂອ້. ບັດນີ້ນ້ອງຊາຍເຂົາ ລາວກໍຊິໃຫຍ່ ລາວກໍຊິມີຫົວມີມັນສະໝອງ ກໍຢູ່ດ້ວຍຕົນເອງໄດ້ແລ້ວ. ໂດຍ. ມີຫົວຢູ່. ເອົາ ບັດທີນີ້ເນາະ ແບບວ່າ ຄືແບບວ່າເວົ້າຂໍໂທດພີ່ນ້ອງເອີຍ ຄືຖ້າພໍ່ລາວນີ້ ສ່ຳເວົ້າປຽບທຽບໄດ້ ແບບວ່າຄື ແມ່ນ. ອັນນີ້ສ່ຳໜໍ່ໄມ້ໜໍ່ດຽວເດ້ເນາະພໍ່ເນາະ ບ້ານ ແມ່ນ ພາສາບ້ານເຮົາເນາະ. ແມ່ນ ກໍນັ້ນມັນກໍບັກໃຫຍ່ໆ ແຕ່ມີແຕ່ໜໍ່ໄມ້ໜໍ່ດຽວ. ໂດຍ ເອົາມາຢູ່ບ້ານເພິ່ນເມືອງເພິ່ນໄດ້ຕອນນີ້ເນາະ. ຢູ່ບ້ານເມືອງເພິ່ນ. ເອົ້າ ສ່ຳວ່າ ອັນນີ້ ຖ້າເຮົາທຳຕົວບໍ່ດີ ຈະຢູ່ບໍ່ໄດ້ ຍາກ ລູກເອີຍ. ຍາກເນາະພໍ່ເນາະ. ຕ້ອງໄດ້ປັບຕົວຢ່າງສູງ. ໂດຍ ໂດຍ. ຕ້ອງໄດ້ຄິດໄດ້ຄົ້ນ ປັບຕົວເຂົ້ານຳ ແບບວ່າ ຄືຍົກຕົວຢ່າງ ອັນນີ້ແບບນີ້ແຫຼະພີ່ນ້ອງເອີຍ ຄືແບບວ່າ ຄືອັນທາງເມຍພໍ່ ບັດ ເມຍອາຍຸນ້ອຍ ອາຍຸ 16 ປີ ເຈົ້າຂອງ 15 ປີ ເຂົ້າ 16 ປີນີ້. 15 ເຂົ້າ 16 ບັດທີນີ້ແຫຼະ ລູກຂໍອະນຸຍາດຖາມອີ່ຫຼີເດີພໍ່ ພໍ່ຢ່າຮ້າຍເດີພໍ່ເດີ. ຖາມໂລດ. ຄວາມໝັ້ນແກ່ນ ຄວາມແບບວ່າເຮົາຊິຝາກຊີວິດໄວ້ນຳເຂົາໄດ້ສ່ຳໃດພໍ່ ແບບວ່າ ແບບຄວາມຮູ້ສຶກຂອງພໍ່ນະ. ກໍຕາມພໍ່ຄາດຄິດ ກໍຢາກສຸດຄວາມສາມາດ ຢາກໃຫ້ຝາກຝັງກັບຜູ້ນີ້. ໂດຍ. ແຕ່ວ່າມັນຊິເປັນໄປໄດ້ສ່ຳໃດ ອັນນີ້ເຮົາກໍບໍ່ເຫັນອະນາຄົດ. ບໍ່ເຫັນເນາະພໍ່ເນາະ. ອະນາຄົດເຮົາບໍ່ຮູ້. ໂດຍ ໂດຍ. ແຕ່ວ່າຄວາມຮັກແພງກັນ ຮັກແພງຢູ່ແລ້ວ. ໂດຍ. ມັນກະສາບານ ເຮົາກະສາບານ ແຕ່ວ່າມັນເວົ້າບໍ່ໄດ້ຄວາມນີ້. ໂດຍ. ຄວາມເວົ້າເລື່ອງອະນາຄົດເວົ້າບໍ່ໄດ້. ໂດຍ ມັນເຫັນ ມັນທາງຕາບໍ່ເຫັນນະພໍ່ເນາະ. ແຕ່ວ່າກະຊິເປັນໄປໄດ້ສູງຫັ້ນແຫຼະ. ໂດຍ ສຸດກັບຜູ້ນີ້ແຫຼະ. ໂດຍ. ຕາມຄິດ. ຄິດວ່າ ຄິດວ່ານີ້ ຄິດວ່າ ແລ້ວແບບຄືພໍ່ເນາະ ອາຍຸຫຼາຍນີ້ ຫຼາຍ ລູກກໍຂໍອະນຸຍາດ ຄັນວິດຜູ້ນີ້ລະ ພໍ່ຈະເອົາຜູ້ໃໝ່ ມັນກະເຮັດຫຍັງໃຫ້ເຂົາບໍ່ໄດ້ ແລ້ວກໍ ໂດຍ ຢູ່ນຳກັນບໍ່ໄດ້ ແຮງຊິບໍ່ໄດ້ອີກ. ໂດຍ. ຊ່ຳນີ້ຍັງພໍໄດ້. ໂດຍ ແບບວ່າຄືທາງນ້ອງອ້ອຍເນາະ ອາຍຸ 15 16 ແລ້ວພໍ່ 70 ກວ່າ 16 ແບບນີ້ນີ້ ຄືນ້ອງໄປຫັ້ນໄປນີ້ນີ້ ພໍ່ຄິດຢ້ານບໍ່? ພໍ່ຢ້ານບໍ່? ຢ້ານແບບວ່າຜູ້ບ່າວຜູ້ ໂຕ ມາແອ່ນມາລົມຊີ້ນະ. ໂຕນີ້ຕ້ອງໄດ້ຄິດ ຕ້ອງໄດ້ເບິ່ງເຂົາໄດ໋ ຕ້ອງໄດ້ຄິດ. ໂດຍ ເນາະພໍ່ເນາະ ມັນຕ້ອງລະມັດລະວັງ ແຕ່ບໍ່ຫຶງຫວງ. ໂດຍ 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 ມັນຕ້ອງລະມັດລະວັງໂຕນີ້ເນາະພໍ່ເນາະ. ມັນລະວັງ ຕ້ອງໄດ້ມັດລະວັງ. ໂອ້ ແຕ່ໂຕເອງກໍຍັງໄດ້ລະວັງຢູ່ແລ້ວ. ໂດຍ ໂດຍ. ແນວຄິດໂຕເອງນີ້ຍັງບໍ່ເຊື່ອໝັ້ນ ຍັງໄດ້ລະວັງຢູ່ແລ້ວ. ແມ່ນເນາະພໍ່ເນາະ. ຄົນອື່ນນອກຈາກ ໂດຍ ເຮົາ ພໍ່ແມ່ເຮົາກໍບໍ່ໄດ້ເຊື່ອ. ໂດຍ. ແຕ່ຕົນໂຕເອງຍັງບໍ່ເຊື່ອ. ແມ່ນ. ຕ້ອງໄດ້ລະວັງ ຕ້ອງໄດ້ເບິ່ງ ຕ້ອງໄດ້ສອນເຂົາ. ໂດຍ ໂດຍ. ຕ້ອງໄດ້ຕິດຕາມ ແຕ່ບໍ່ຫຶງຫວງເຂົາ. ໂດຍ ບໍ່ໄດ້ໃນວ່າ ໃຫ້ເຂົາມີອິດສະຫຼະ ໃຫ້ ເຂົາຈະມ່ວນຈັ່ງຊື່ນ. ຄັນຜູກມັດເກີນໄປນີ້ບໍ່ໄດ້ນະ. ບໍ່ໄດ້ ເຂົາກໍອຸກອັ່ງ ເຂົາກໍຢູ່ ໂດຍ ບໍ່ໄດ້ນຳເຈົ້າ. ໂດຍ. ເຂົາກໍບໍ່ມີຄວາມສຸກ. ໂດຍ. ເຂົາເອີ້ນວ່າບໍ່ມີຄວາມສຸກແຫຼະນະ. ໂດຍ ເວົ້າງ່າຍວ່າຊິ ສົມມຸດວ່າຊິໄປເຮັດແຂ້ວ ບັດຄືພໍ່ວ່າ ໂອ້ຍ ໄປບໍ່ໄດ້ເດ້ ຂ້ອຍບໍ່ໃຫ້ເຈົ້າໄປ ຢ້ານຜູ້ບ່າວແພ້ວຈີບນີ້ ບໍ່ໄດ້ເນາະພໍ່ເນາະ. ບໍ່ໄດ້. ບໍ່ໄດ້ ແບບນັ້ນ ມັນຢູ່ນຳກັນໄດ້ບໍ່ດົນເນາະ. ບໍ່ໄດ້ ບໍ່ດົນ ເຂົາບໍ່ມີຄວາມສຸກທາງໃຈແລ້ວ. ໂດຍ. ທາງໃຈແຫຼະນະ ບໍ່ມີຄວາມສຸກທາງໃຈ. ໂດຍ ທາງກາຍມີຢູ່ແລ້ວ ນອນນຳກັນ ໂດຍ ແຕ່ລະມື້. ໂດຍ. ຄວາມກິນ ທັງກິນ ທັງປາກ ທັງທ້ອງ ໂດຍ ມີຢູ່ແລ້ວ. ໂດຍ. ອັນນັ້ນທາງໃຈເຂົາຫ້າມຫວງເຂົານີ້ ທາງໃຈ ທາງແນວຄິດເຂົາ. ໂດຍ ໂດຍ. ບໍ່ໄດ້. ມັນ ແຮງໜັກ. ພື້ນທີ່ສ່ວນຕົວເນາະພໍ່ເນາະ. ໝູ່ເດ້ ໝູ່ ມັນກໍເບິ່ງຜູ້ອື່ນ ຜູ້ອື່ນຍັງເປັນໄປໄດ້ນີ້ນະ. ໂດຍ. ເຂົາໄປເຂົາກໍເຊື່ອໝັ້ນເຮົາ ເຮົາກໍເຊື່ອໝັ້ນເຂົາ. ໂດຍ. ວ່າງ່າຍກໍຕ່າງຄົນຕ່າງອັນນີ້ເນາະ ແຕ່ຄືພີ່ນ້ອງບາງຄົນວ່າ ໂອ້ຍ ພໍ່ນ້ອຍພັດທະນາລາວຄືໃຈດີແທ້ ແບບວ່າຄືອັນວ່າ ແບບວ່າ ເລື່ອງໃຈນີ້ບໍ່ມີ ເລື່ອງໃຈດີບໍ່ມີໃຜທຽບພໍ່ໄດ້. ໂດຍ. ພໍ່ຍອມຮັບ ຍອມຮັບ ຍອມອົດ. ໂດຍ ໂດຍ. ເພື່ອວ່າ ຄັນລູກເມຍຜິດບໍ່ຮອດສາມເທື່ອແລ້ວ ພໍ່ບໍ່ເວົ້າ ພໍ່ບໍ່ດ່າ. ໂດຍ ໂດຍ. ເບິ່ງຊະກ່ອນ. ເວົ້າງ່າຍ ສາມເທື່ອ ສີ່ເທື່ອຍັງເຮັດຄືເກົ່າແລ້ວ ພໍ່ຮ້າຍ. ໂດຍ. ພໍ່ສັ່ງ ພໍ່ສອນ. ໂດຍ. ເຮົາຖືວ່າເຮົາເປັນຜູ້ໃຫຍ່ຜູ້ໜຶ່ງເດ້ເນາະພໍ່ເນາະ. ອ້າວ ຜູ້ໃຫຍ່ແລ້ວ ຜ່ານລົມຜ່ານຝົນມາເທົ່າໃດແຫຼະ. ປະສົບການ ພີ່ນ້ອງເອີຍ ກູ້ຊາດບ້ານເມືອງ ເປັນພົນທະຫານ ເປັນນາຍທະຫານກໍຜ່ານມາໝົດແລ້ວ. ພໍ່ນີ້ໄດ້ຕຳແໜ່ງນາຍພົນເດ້ເນາະພໍ່ເນາະ. ນາຍພັນ ນາຍພັນເນາະ ນາຍພັນ. ເກືອບນາຍພົນ. ເກືອບນາຍພົນ ພີ່ນ້ອງເອີຍ. ເກືອບນາຍພົນ. ພໍ່ນີ້ນາຍພົນ ນາຍພົນນີ້ ນາຍພັນເນາະ. ນາຍພັນ. ນາຍພັນນີ້ຄຸມໄດ້ກອງຮ້ອຍຫຼືກອງພັນພໍ່? ກອງພັນແຫຼະ. ກອງພັນເນາະ. ຄັນວ່າຈຳນວນພົນກໍລະດັບພັນປາຍພຸ້ນແຫຼະ. ເວົ້າງ່າຍວ່າ ກອງຮ້ອຍນີ້ ສາມກອງຮ້ອຍ ສີ່ກອງຮ້ອຍຂຶ້ນໄປ. ໂອ້ ຈະເປັນກອງພັນ. ແມ່ນໆ ສາມກອງຮ້ອຍຫຼືສີ່ກອງຮ້ອຍນີ້ເປັນກອງພັນ. ຢູ່ໃນສາມສີ່ກອງຮ້ອຍຫັ້ນ ຄືພໍ່ຄຸມຜູ້ໃຫຍ່ ຄຸມໝົດແລ້ວ. ໃຫຍ່ສຸດເນາະ ນາຍພັນເດ້ ນາຍພັນເບິ່ງໝົດແລ້ວ. ໂດຍ ແຕ່ມີນາຍຮ້ອຍເຂົາຕ່າງຫາກ. ໂດຍ ໂດຍ ແລ້ວພໍ່ ໃນກອງຮ້ອຍມີນາຍໝວດເຂົາຕ່າງຫາກ. ໂດຍ. ນາຍໝວດມີນາຍໝູ່ ມີນາຍພັນເນາະ ມີນາຍພັນແລ້ວ ບັດທີນີ້ນາຍຮ້ອຍ ຊຸດກັບນາຍພັນຢູ່ຫັ້ນ. ນາຍຮ້ອຍກໍເປັນລູກນ້ອງພໍ່ອີກເທື່ອໜຶ່ງ. ລູກນ້ອງແລ້ວ ຄັນລຸ່ມລົງໄປຕ້ອງ ໂດຍ ລູກນ້ອງໝົດເລີຍ. ຄັນບໍ່ສັ່ງເຂົານາຍຮ້ອຍຫັ້ນ ນາຍຮ້ອຍເຂົາຄຸມທະຫານ ເຂົາເປັນຮ້ອຍ ເປັນ 200 300. ໂດຍ ໂດຍ. ກໍນາຍພັນຂຶ້ນມາ ນາຍພັນ ກໍຄຳສັ່ງຈາກນາຍພັນ. ຄືພໍ່ຕ້ອງຈົດແຕ້ມໃຫ້ແລ້ວກໍ ແນວມັນລະເຮັດແນວນີ້ນີ້ ໂດຍ ລູກນ້ອງເອີຍ ນ້ຳຖ້ວມບໍ່ ນູ່ນນີ້ນັ້ນບໍ່ ພໍ່ເປັນຄົນສັ່ງໄປເນາະ. ແນວມັນ ທຸກໆອາທິດເຂົາຂຶ້ນມາສ່ອງແສງ ນາຍຮ້ອຍເຂົາຂຶ້ນມາຫານາຍພັນສ່ອງແສງ ໂດຍ ເວົ້າວຽກເວົ້າງານ ແລ້ວເຂົາໄປສຶກສາອົບຮົມນະ ໂອ້ ທະຫານເຂົາ ກອງຮ້ອຍເຂົາ ແນວນັ້ນແບບນັ້ນ. ໂອ້ ໂດຍ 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 ໂດຍ. ກໍນາຍພັນມັນກໍສູງກວ່າໝູ່ໝົດ. ແມ່ນ ໃນກອງພັນນັ້ນ ໃນກອງພັນ ຫັ້ນເນາະ ແຕ່ກໍບໍ່ເທົ່າກອງພົນ ກອງພົນ ໂດຍ ມັນສູງກວ່າໝູ່. ໂດຍ ຄືແບບວ່າ ອັນລຸ້ນພໍ່ເປັນນີ້ ອັນນາຍພັນນີ້ມີຈັກຄົນພໍ່ ແບບວ່າລຸ້ນພໍ່ເລີຍ? ກອງພັນໜຶ່ງມັນຕ້ອງມີຫ້າຄົນ. ກອງພັນໜຶ່ງນະເນາະ. ໂອ້ ເວົ້າງ່າຍວ່າມີຜູ້ປຶກສາຜູ້ນັ້ນຜູ້ນີ້ເດ້ເນາະ. ມັນມີ ລວມກັນຢູ່ໃນຫັ້ນ. ຄັນຊິເວົ້າ ບໍ່ແມ່ນ ທີ່ປຶກສາມີຕ່າງຫາກ. ທີ່ປຶກສາຕ່າງຫາກ. ໂອ້ ກວ່າຜູ້ທີຫ້າຂຶ້ນໄປ ໂດຍ ທີ່ປຶກສາ. ໂອ້ ອັນທີ່ຫ້າຄົນນີ້ໃນຄຸມ ຫ້າຄົນນາຍພັນໝົດ. ໂອ້ ນາຍພັນ. ໂດຍ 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 ໂດຍ. ນາຍຮ້ອຍຫ້າຄົນ. ໂດຍ. ນາຍໝວດຈະມີສອງຄົນ. ໂດຍ ໂດຍ ນາຍໝູ່ຈະສອງຄົນ ແບບນັ້ນ ໂດຍ ລົງໄປ ໂດຍ ລົງໄປ. ອໍ ໝາຍຄວາມວ່າພໍ່ນີ້ເປັນນາຍພັນຕັ້ງແຕ່ອາຍຸເທົ່າໃດພໍ່ ໄດ້ເຖິງອາຍຸເທົ່າໃດ ຈົນກະສຽນເລີຍ? ປະມານເດີ ເບິ່ງເດີ ເພາະຮຽນຈົບມາກະ 40 ປາຍນີ້ແຫຼະ. ໂອ້ 40 ປາຍ 50 ປາຍນີ້ແຫຼະ. ໂດຍ. ປະມານນັ້ນ ກໍບໍ່ຢາກຈື່ປານໃດ ກໍປະມານນັ້ນໂລດ. ໂດຍ ໂດຍ. ແບບວ່າງ່າຍວ່າຢູ່ໃນຕຳແໜ່ງນັ້ນມາເກືອບ 40 ປີ. ບໍ່ທັນຮອດ 40 ປີ ຢູ່ໃນຕຳແໜ່ງນາຍພັນນີ້. ໂດຍ ໂດຍ. ປະມານ 10 ປາຍປີ 20 ປາຍປີ. ອໍ ປະມານ 10 ປາຍ ເລື່ອນລົງ 20 ເນາະ ມີແຕ່ຮຽນ. ອໍ ມີແຕ່ຮຽນ ຮຽນບັນຊາ. ອໍ ໂດຍ ຮຽນຈົບມາ ໂດຍ ຈັ່ງບັນຊາເຂົາປະມານ 20 ປາຍປີນີ້ແຫຼະ. ໂດຍ ໂດຍ ໂດຍ. ແບບຄືພໍ່ຕອນນີ້ນີ້ ແບບຫູຕາຍັງ ແຈ້ງຢູ່ເນາະພໍ່ ເນາະ. ແຈ້ງ ອັນນີ້ກໍລົດລົ້ມນີ້ກໍຍັງແຈ້ງຢູ່. ໂດຍ ໂດຍ ແຈ້ງ ແຍ່ເຂັມໄດ້. ໂດຍ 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 ອັນນັ້ນທີ່ແຜເປັນນີ້ ລົດ ແຜລົດລົ້ມ. ອໍ ແຕ່ສະໄໝອາຍຸ 35 ປີ. ໂດຍ. ກິນເຫຼົ້າເມົາແລ້ວລົດລົ້ມໃສ່ທາງເລກ 9 ຢູ່ໂຮງໝໍເລກ 9 ຫັ້ນນະ ໂຮງໝໍກຸ່ມຢູ່ ໂດຍ ໂດຍ ເຊໂນ ເຊໂນພຸ້ນແຫຼະ. ໂດຍ ໂດຍ ໂອ້ ຕາຍຄືນ 2 ຊົ່ວໂມງ ເຂົາໄປໃສ່. ໂອ້ຍ ໂດຍ ໂດຍ ເຮົາກໍຄິດວ່າ ເຂົາບໍ່ຊ່ຳບໍ່ພໍຫຼໍ່ກວ່ານີ້ ແຮງຄັກກວ່ານີ້ເນາະ. ໂອ້ ຜູ້ສາວນີ້ເອົາເປັນຮ້ອຍແລ້ວ ຕາມຄົນເປັນ ສິບ. ເອົາ ພີ່ນ້ອງເອີຍ ນີ້ກະມາຢ້ຽມມາຢາມພໍ່ລາວ ນຶກວ່າຊິພໍ້ກັບທາງນ້ອງອ້ອຍ ນຶກວ່າເພິ່ນຊິຢູ່ນຳກັນ ວ່າຊິ ເອົາວ່າ ນ້ອງອ້ອຍໄປ ອັນນ່າ ພາໝູ່ໄປເຮັດແຂ້ວຢູ່ເມືອງເຊໂປນແລ້ວ ຕະຫຼາດເຊໂປນແລ້ວ. ໂອ້ ໂດຍ ໂດຍ ສະໜິດກັນແດ່ເນາະ ກັບສອງຄົນເພິ່ນເນາະ. ສະໜິດຂະໜາດ. ກິນສຸກກິນດິບ. ໂດຍ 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 ຄ່ຳກໍມາ ແຕ່ລະມື້ຕ້ອງໄດ້ມາຫາກັນ. ໂດຍ ໂດຍ ຜູ້ນັ້ນບໍ່ມາ ຜູ້ນີ້ໄປ ຜູ້ນີ້ບໍ່ໄປ ຜູ້ນັ້ນມາ ແຕ່ກໍຫ້າມເຂົາບໍ່ໄດ້ແຫຼະ. ໂອ້ ແມ່ນໆ ໝູ່ລຸ້ນລາວ ແຕ່ຜູ້ນັ້ນນະ ຖ້າໄປນຳຜູ້ນັ້ນແຫຼະ ໄປ ສົມມຸດວ່າມັນໄປຕະຫຼາດນີ້ນະ ຄັນຜູ້ບ່າວຢາກມາໃກ້ມາຈຸໆຈິໆ ຜູ້ນັ້ນຮ້າຍ ຜູ້ນັ້ນ. ໂດຍ ໂດຍ ຜູ້ນັ້ນຮ້າຍເດ້ ມັນມີຜົວແລ້ວນີ້ ນີ້ນັ້ນ ແລ້ວມັນເຊື່ອໝັ້ນເມຍຂ້ອຍ. ໂດຍ. ນະ ຜູ້ບ່າວນີ້ກໍເຫັນແລ້ວຢາກ ເມຍຂ້ອຍນະ ມັນ ເຂົາວ່າຜູ້ສາວໂລດ ຢາກອັນນັ້ນຄື ໂດຍ ໂດຍ ຈີບໆຈາບໆນະ ມັນ ອັນນັ້ນ ໝູ່ມັນຫັ້ນຮ້າຍ. ກໍບໍ່ວ່າໃຜໄດ໋ ຄັນວ່າສົມມຸດວ່າ ແຕ່ພໍ່ໄປນຳນີ້ ເຂົາກໍຍັງຢາກຈີບໄດ໋ ເຂົາບໍ່ຄິດວ່າພໍ່ເປັນຜົວໄດ໋ພໍ່ເອີຍ. ເຂົາວ່າເປັນພໍ່. ໂດຍ ເຂົາຄິດວ່າເປັນພໍ່ເປັນຫຍັງພຸ້ນແຫຼະ. ເປັນພໍ່ ສ່ວນຫຼາຍ ໂດຍ ເຂົາວ່າພໍ່. ໂດຍ ເພາະວ່າຫຍັງ ພໍ່ ເຂົາຖາມແຕ່ລູກເຈົ້າ ລູກເຈົ້າບໍ່ນັ້ນເທົ່ານັ້ນ. ໂດຍ ໄປແຕ່ລະບ່ອນຫັ້ນ. ໂດຍ ໂດຍ ຂ້ອຍຕອບ ຂ້ອຍບໍ່ແມ່ນລູກ ຂ້ອຍວ່າເມຍຂ້ອຍ. ເມຍເຈົ້າອີ່ຫຼີບໍ່ ເຂົາຖາມແນວນັ້ນ. ໂດຍ. ອ້າວ ບໍ່ແມ່ນເມຍອີ່ຫຼີ ຂ້ອຍຊິເວົ້າບໍ່ ຂ້ອຍວ່າ ເນາະ. ເວົ້າມັນກໍບາບແລ້ວຕົວະໝູ່ນະ. ໂດຍ ໂດຍ ແປວ່າ ອັນລູກຂ້ອຍຢາກຖາມແບບວ່າຄວາມຮູ້ສຶກນະພໍ່ ແບບວ່າຄືເຮົາມີເມຍນ້ອຍຊີ້ນີ້ ຫຼັກໆໃນຄວາມພູມໃຈນີ້ ໂອ້ ສຸດຍອດເລີຍ. ຮະ? ບໍ່ຢາກເວົ້າ ພັນລະນາບໍ່ໄດ້ ສຸດຍອດ. ຖືວ່າຊີວິດເຮົາເກີດມາຊາດນີ້ ຕາຍບໍ່ຫຼັບຕາແລ້ວກໍພໍ. ໂອ້ ເຮົາໄດ້ຊ່ຳນີ້. ໂດຍ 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 ໂດຍ. ເຮົາມີເທົ່າໃດເຮົາຈັດໃຫ້ເຂົາ ມີຄວາມສຸກ. ໂດຍ. ຊ່ຳທີ່ເຂົາຢູ່ໄດ້ນຳເຮົາແລ້ວກໍ ໂດຍ. ແຕ່ບໍ່ເກີນໄປແບບນັ້ນ. ໂດຍ ໂດຍ ຄວາມຮູ້ສຶກແບບວ່າມັນພູມໃຈນະພໍ່ເນາະ. ພູມໃຈ ໂອ້ຍ ໃຜເຮັດໄດ້ ເຂົາກໍເງີດງໍຢູ່ໃນບ້ານນີ້. ໂດຍ. ເຂົາອິດສາບັງບຽດ. ໂດຍ. ແຕ່ເຂົາບໍ່ເວົ້າພື້ນທັນຄວນດອກ ເຂົາອິດສາບັງບຽດຊື່. ໂດຍ ເຂົາຢາກເປັນຄືເຮົາ ເຂົາຢາກໄດ້ຄືເຮົາ ແຕ່ມັນເປັນບໍ່ໄດ້. ແມ່ນໆ ເວົ້າງ່າຍວ່າຄືວ່າ ຄືພໍ່ນ້ອຍນີ້ແບບສຸດແລ້ວ ເຂົາຊິວ່າເນາະ. ຄັນບໍ່ເຊື່ອລູກໄປແຕ່ລະບ່ອນ ລູກສຳພາດໂລດ. ໂດຍ. ຖາມພໍ່ ເຂົາຮູ້ເບິດບ້ານອັນນີ້. ໂດຍ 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 ພໍ່ ອັນຍ້ອນເຖິງຕອນທີ່ຈີບກັນ ພໍ່ເອົາຫຍັງໄປຫຼໍ່ເພິ່ນ ແບບເພິ່ນຈັ່ງແບບວ່າຈັ່ງຍອມຄົບກັບພໍ່ນີ້ນະ ແບບວ່າຄວາມຮູ້ສຶກແບບວ່າເພິ່ນຈັ່ງແບບວ່າ. ຂ້ອຍກໍບໍ່ຄິດ ຂ້ອຍວ່າ ຂ້ອຍຄິດແຕ່ວ່າຂ້ອຍມີສະເໜ່ໃນຕົວບໍ່ ແຕ່ບໍ່ມີສະເໜ່. ບໍ່ມີບໍ່ພໍ່ ບໍ່ ແບບວ່າ ບໍ່ມີອີ່ຫຼີຫຼໍ. ແບບຢອດໃຫ້ຜູ້ສາວມັກ. ບໍ່ໄດ້ຕົວະ ສະເໜ່ແບບສະເໜ່ແບບບູຮານເຂົາເສກ. ໂດຍ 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 ໃສ່ນີ້ນັ້ນ ໂດຍ ເປັນໜວດເປັນຫຍັງ ຕານີ້ ແຕ່ກ່ອນນີ້. ໂດຍ. ບໍ່ມີອີ່ຫຼີພໍ່. ບໍ່ມີເນາະພໍ່ເນາະ. ມີແຕ່ຄຳ ຄຳ ແລ້ວກະໃນຖົງລູກກະຊອນເຮົາ. ໂອ້. ເຂົາຂໍແລ້ວພໍ່ບໍ່ໄດ້ອັນນັ້ນ. ໂດຍ. ພໍ່ບໍ່ໄດ້ຂີ້ຖີ່ຂີ້ຕັກ. ໂດຍ ໂດຍ ໂດຍ. ຜູ້ຍິງຜູ້ສາວຂໍ ໂດຍ ໃຜກໍຢ່າ ໂດຍ ຊ່ຳມີຊ່ຳໃຫ້ໄດ້. ຊ່ຳໃຫ້ໄດ້ເນາະ. ຊ່ຳກິນຫຼິ້ນໃນນັ້ນ ໃນວົງນັ້ນ. ໂດຍ ໂດຍ. ເຂົາລະ ອັນໜຶ່ງ ອັນສອງມາແລ້ວພໍ່ນີ້ ຈິດໃຈດີ. ເປັນຄົນທີ່ຈິດໃຈດີ. ອັນທີສອງທີສາມມາພັດຄົນຂະຫຍັນໝັ່ນພຽນໃນວຽກ. ໂດຍ. ບໍ່ຈົ່ມ ບໍ່ເວົ້າ ບໍ່ຜິດໝູ່ຜິດຄູ່. ໂດຍ ໂດຍ. ເຂົາລະຄິດຜູ້ຍິງເຂົາ. ບໍ່ວ່າຜູ້ໃຫຍ່ ບໍ່ວ່າຜູ້ເຖົ້າ ເຂົາຄິດ. ໂດຍ ວ່າເອົາລາວໄປກໍບໍ່ອົດບໍ່ຢາກ. ບໍ່ອຶດບໍ່ຢາກ. ໂດຍ ບໍ່ອຶດບໍ່ຢາກ ວ່າພໍຢູ່ພໍກິນ. ກວ່າເອົາໄວລຸ້ນ. ໂດຍ. ຄວາມສຸກມີທຸກຢ່າງ ພໍໃຫ້ໄດ້ຕອນນີ້ ຕັ້ງແຕ່ເຖົ້າໄປກວ່ານີ້. ໂດຍ. ຄວາມສຸກທາງກາຍນະ. ໂດຍ ໂດຍ. ທາງໃຈຊິບໍ່ວ່າແຫຼະ. ໂດຍ. ໃຈດີຕໍ່ເຂົາເລີຍ ຖືວ່າເຂົາມີແລ້ວ. ໂດຍ. ຄວາມ ເວົ້າງ່າຍກໍໜຶ່ງມາ ຄວາມຄິດຄວາມອ່ານ ຄວາມມີຄວາມເມດຕາກະລຸນາ. ອັນນັ້ນແຫຼະ ຄວາມສຸກທາງໃຈແຫຼະ. ໂດຍ ໂດຍ. ບັດທາງກາຍເດ້ ບັດນອນນຳອັນນີ້ນັ້ນ ເຮົາຕອບສະໜອງເຂົາໄດ້ແບບໃດ. ໂດຍ. ກໍພໍໄດ້. ໂດຍ ໂດຍ. ມັນກໍພໍໄດ້ເນາະພໍ່ເນາະ. ພໍໄດ້ ຈັດໃຫ້ດຳສາມດອກລົງມາ ແຕ່ໄດ້ຢູ່ດອກ ພໍແກ້ ຄັນຢາກເຮັດ ຄັນບໍ່ ພໍຫາຍເນາະ. ພໍຫາຍຢາກ. ພໍຫາຍ ຄັນວ່າບໍ່ຢາກຮັກສາສຸຂະພາບແດ່. ໂດຍ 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 ໂດຍ. ແຕ່ວ່າຄືນລະເທື່ອລະສອງນີ້ກໍຊິບໍ່ພາດແລ້ວ. ໂດຍ. ແກ້ໃຫ້ເຂົາ ເຂົາເດັກນ້ອຍ. ຢ້ານ ໂດຍ ຢ້ານ ໂດຍ ອັນນີ້ກໍ ເຮົາກໍຄິດຄືກັນ ເຂົາເປັນເດັກ. ໂດຍ ໂດຍ. ເຂົາ ຄວາມຕ້ອງການເຂົາຍັງສູງ. ໂດຍ ເວົ້າງ່າຍ ຄວາມຢາກ ຄວາມຢາກນົວຫົວມ່ວນມັນຫຼາຍກວ່າເຮົາເນາະພໍ່ເນາະ. ຈັດພໍເໝາະ. ເຮົາກໍພໍຮູ້ຢູ່ວ່າ ແຕ່ເຮົາຍັງນ້ອຍຍັງໜຸ່ມກໍຄືກັນກັບເຂົາເນາະ. ຄືກັນ. ໂດຍ. ເຂົາແຮງ ຜູ້ຍິງແຮງຄວາມຕ້ອງການທົບເຄິ່ງໜຶ່ງຂອງຜູ້ຊາຍພຸ້ນ. ໂດຍ ໂດຍ. ເລື່ອງນີ້ໄດ້ ບໍ່ແມ່ນວ່າ ເຈົ້າ ເຈົ້າ ເຈົ້າ. ເລື່ອງຫຼິ້ນ ເລື່ອງກິນ ເລື່ອງຢາກ. ມື້ນີ້ນີ້ກໍຫຼັກໆເລີຍພີ່ນ້ອງເນາະ ວ່າຊິ ເຂົ້າມາຢ້ຽມມາຢາມພໍ່ນ້ອຍພັດທະນາກັບສາວອ້ອຍ ພີ່ນ້ອງເອີຍ ວ່າ ສາວອ້ອຍບໍ່ຢູ່ແລ້ວ ເພິ່ນອັນວ່າ ໄປຕະຫຼາດເຊໂປນແລ້ວ. ໂດຍ ໄປສະເຫຼີມສະຫຼອງກັນແນວໃດ ໄປອັນຊື້ຫຍັງມາໃຫ້ລູກໃຫ້ເມຍກິນປີໃໝ່ວ່າ ໂອ້ຍ ເພິ່ນບໍ່ຢູ່ຊ້ຳ ພີ່ນ້ອງເນາະ ມີແຕ່ວ່າມື້ໜ້າຄັນມາແຕ່ເວັນໆກວ່ານີ້ຄືຊິຢູ່ຢູ່ດອກເນາະພໍ່ເນາະ ມາແບບວ່າຕອນເຊົ້າເນາະ. ຢູ່ນີ້ເຮົາກໍໄປຫວ່າງນີ້ໄດ໋ ປະມານ 2 ຊົ່ວໂມງນີ້. ໂດຍ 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 ເອົາ ມີແຕ່ວ່າພຸ້ນແຫຼະ ພີ່ນ້ອງເອີຍ ມື້ສົງການດຽວຊິມາຢ້ຽມພໍ່ນ້ອຍໃໝ່ກ່ອນ ວັນທີ 14. 14. ໂດຍ 14 ດຽວຊິເຂົ້າມາ ນີ້ແຫຼະ ມານັ່ງຫຼິ້ນນຳ. ມີແນວຫຍັງແນວຄືນເອົາມາເດີ ໝາກມ່ວງໝາກຫຍັງ ມີສົ້ມມີແຊວຫັ້ນນະ. ໂດຍ ໂດຍເນາະ. ຊິໃຫ້ໝູ່ມັນມາແລ້ວ ພວກເຮົາຕຳແຈ່ວຫວານແຈ່ວຫຍັງມາກິນ ກິນນຳກັນເນາະພໍ່ເນາະ ສົງການປີໃໝ່ລາວເນາະ. ປີໃໝ່ລາວ ເພາະວ່າເຮົາກໍຊິເມືອຊ່ວງວັນທີ 14 ພີ່ນ້ອງ ຫຼືວ່າຕອນເຊົ້າ 15 ນີ້ກໍຊິເມືອລະ ເມືອບ້ານ. ໂດຍ. ເມືອໃດ ບໍ່ເມືອບໍ່ໄດ້ໄດ໋ ຫຼິ້ນນຳໝູ່. ໂດຍ. ບ້ານເມືອງຕ້ອງ ບ້ານເມືອງເຮົາກໍຕ້ອງອັນນີ້ເນາະພໍ່ເນາະ. ແຕ່ລະປີເດ້ ໂດຍ ຕ້ອງໄດ້ເຫັນໜ້າເຫັນຕາກັນ. ເອົ້າ ມີແຕ່ວ່າ ຂອບມຸກຂອບໃຈຫຼາຍໆ ພໍ່ເອີຍ ເຈົ້າ ເຈົ້າ ເລົ່າປະສົບການ ກະມາຖາມຄວາມຮູ້ສຶກວ່າ ໂອ້ຍ ປີໃໝ່ຟ້າໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພໍ່ລາວບໍ່ຢາກກັບບ້ານກັບຊ່ອງບໍ່? ບໍ່ໄດ້ຢາກກັບ. ມັນທຳມະດາເນາະພໍ່ເນາະ. ແນວຄິດ. ໂດຍ ໂດຍ ເວົ້າງ່າຍໆວ່າປັດຈຸບັນນີ້ຫາລ້ຽງ ຄອບຄົວ ເມຍ ຫາລ້ຽງຄອບຄົວ. ໂດຍ ແລ້ວກ່ອນຊິໄປພໍ່ ເຈົ້າ ຄວາມຄິດວ່າຊິເອົາລູກຈັກຄົນກັບນ້ອງອ້ອຍເຮົາ? ຄິດວ່າຈະຢາກໄດ້ ສອງຄົນ. ຖ້າບໍ່ໄດ້ແທ້ ຜູ້ໜຶ່ງ ຕ້ອງໃຫ້ມີທາຍາດ. ໂດຍ ໂອ້ ຄືນ້ອງອ້ອຍນີ້ເພິ່ນກໍພ້ອມຢູ່ບໍ່ພໍ່? ພ້ອມ ຢາກໄດ້ ຢາກໄດ້ ມັນກໍປົວຢູ່ ມັນສຸຂະພາບມັນ. ພໍ່ກໍປົວສຸຂະພາບພໍ່. ໂດຍ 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 ໂດຍ. ບາງເທື່ອມັນລະດັບນີ້ມັນ ພະຍາດເຂົ້າມາອີກ. ໂດຍ ໂດຍ. ແຊກຊ້ອນກໍບໍ່ມີໃດ໋ ຖ້າວ່າ ໂດຍ ພະຍາດບໍ່ມາແຊກຊ້ອນ ຜູ້ຊາຍເຮົາລະດັບ 75 ໂດຍ ປີລົງມານີ້ລຽບຮ້ອຍ. ໂດຍ. ແຕ່ວ່າເມຍເຮົາມັນພະຍາດມັນ ດຽວ ເປັນພະຍາດແມ່ຍິງເນາະ. ເປັນພະຍາດແມ່ຍິງ. ໂດຍ ໂດຍ ບໍ່ຢາກເວົ້າຍາວຫຼາຍ. ເປັນທາງພາຍໃນ ພີ່ນ້ອງເອີຍ ມັນກະເຮັດໃຫ້ ກິນຢາມັນໝໍໜຶ່ງແລ້ວດຽວນີ້. ໂອ້ ລອງເບິ່ງ. ໂດຍ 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 ເອົ້າ ລູກກັບພາວະນາ ເຈົ້າ ໃຫ້ພໍ່ ໃຫ້ໄດ້ລູກໄດ້ເຕົ້າ ໄດ້ລູກໄດ້ເຕົ້ານຳກັນ ໄດ້ລູກໄດ້ເຕົ້າກັບນ້ອງອ້ອຍ ພີ່ນ້ອງເອີຍ ໃຫ້ໄດ້ລູກສາວງາມໆ. ນີ້ແຫຼະພີ່ນ້ອງເນາະ ເຮົາກໍເວົ້າງ່າຍໆ ກໍຄືເຮົາຢາກຝາກຢາກຝັງໄວ້ ອັນວ່າກັບເມຍຄົນນີ້ຄົນສຸດທ້າຍນະພໍ່ເນາະ. ຄົນສຸດທ້າຍແລ້ວ. ຢ່າງນ້ອຍໆກໍຕ້ອງມີລູກມີເຕົ້າຊະເນາະ. ເວົ້າໜຶ່ງວ່າວັນພາຍໜ້າໄປ ວັນມື້ໜ້າຫ້າຫົກໄປ ສົມມຸດວ່າເຮົາເຈັບເປັນເອັນອຸ່ນ ພີ່ນ້ອງເອີຍ ເຮົາລຸກບໍ່ໄດ້ຍ່າງບໍ່ເປັນ ກະພໍໄດ້ລູກໄດ້ເມຍ ພໍໄດ້ເຂົາຈົມຂີ້ຈົມຍ່ຽວ ຂໍໂທດ ຄົນທຸກຄົນຕ້ອງພໍ້ ພີ່ນ້ອງເອີຍ. ແນວມັນ ທຸກຄົນຕ້ອງພໍ້ ມີແຕ່ວ່າເຮົາຊິຢູ່ກັບໃຜ ບັ້ນປາຍຊີວິດເຮົາ ເຂົາຊິເກັບຊິມ້ຽນເຮົາສ່ຳໃດນະພໍ່ເນາະ. ແມ່ນ. ໂຕນີ້ນະພີ່ນ້ອງເອີຍ ສຳຄັນນີ້ ບັ້ນປາຍຊີວິດນີ້ ມັນບໍ່ໄດ້ມີຫຍັງຫຼາຍດອກ ຄົນເຮົາເກີດມານີ້ ເກີດ ໃຫຍ່ ເຖົ້າແລ້ວກໍຕາຍ ພີ່ນ້ອງເອີຍ. ມີເກີດແລ້ວມີໃຫຍ່ ມີເຖົ້າແລ້ວກໍມີຕາຍ. ໂດຍ ຄົນທຸກຄົນຕ້ອງພໍ້ ເພາະສະນັ້ນແຫຼະ ບໍ່ຕ້ອງຄິດຫຍັງຫຼາຍ ບໍ່ຕ້ອງຄິດຫຍັງຫຼາຍ ຊີວິດຄົນເຮົາ ກົດເກນຂອງທຳມະຊາດ. ກົດເກນທຳມະຊາດ ເວລາມີຄວາມສຸກແລ້ວມີຄວາມສຸກ ເວລາຫຼິ້ນເວລາກິນກໍກິນ ເວລາມ່ວນກໍມ່ວນ. ບໍ່ແມ່ນວ່າໝູ່ມ່ວນແຊວໆ ເຈົ້າຂອງໄປກົນຕໍ່ໄຮ່ຢູ່ນັ້ນ ບໍ່ໄດ້ເດ້ເນາະພໍ່ເນາະ. ບໍ່ໄດ້. ບໍ່ເອົາເດ້ເນາະພໍ່ເນາະ. ບໍ່ເຮັດພຸ້ນ ມັນຈະທາງຍັງບໍ່ທັນແລ້ວກໍປະກ່ອນພຸ້ນ ເຫັນບໍ່? ໂດຍ. ຫັ້ນກໍຢາກ ຝັ່ງນັ້ນຂອງໃຜສະເພາະຝັ່ງນະ? ຝັ່ງນັ້ນຂອງນີ້ບ່າວນີ້ຢູ່ບ້ານນີ້ຂອງເພິ່ນນີ້. ໂອ້ ຂອງຄົນອື່ນເນາະ ຕອນນັ້ນເນາະ. ຂອງຄົນອື່ນ. ໂດຍ. ພາກຫ້ອງໄປຂອງຄົນອື່ນໝົດທາງນັ້ນ. ອໍ ແມ່ນ ຝັ່ງນີ້ຂອງ ຂອງພໍ່ມີແຕ່ພາກຫ້ອງນີ້ມາ. ໂດຍ ແຕ່ພີ້ໄປເລີຍ. ພີ້ແຫຼະ. ໂອ້ ພໍ່ຖາງຈັກຄົນນີ້ນະ? ຮະ? ຖາງຈັກຄົນ? ປະມານສາມຄົນນີ້ແຫຼະ. ຈຸດໜັກແມ່ນພໍ່ນີ້ແຫຼະ. ໂອ້ ຈຸດໜັກຄືພໍ່ຕື່ນແຕ່ເຊົ້າ ເຫງົາໄມ້ແຕ່ເວັນເລີຍ ຕຳແຕ່ເຊົ້າ. ອັນນີ້ກໍມາແຕ່ເຊົ້າພຸ້ນໄດ໋ນີ້. ແນມຢູ່ ຄືວ່າພວກລູກຊິມາແຕ່ເຊົ້າພຸ້ນ ທາງອັນນັ້ນໄດ້ຫຼາຍເຕີບເດ້ບ່ອນນີ້. ໂດຍ ເຈົ້າ ເຈົ້າ. ທາງເທື່ອເລັກໆນ້ອຍໆ ບໍ່ໃຫ້ຢູ່ລ້າແຕ່ລະມື້. ໂດຍ ໂດຍ. ມີງານ ມີກຳລັງກາຍ. ເປັກເຫຼົ້າຂາວບໍ່ມື້ນີ້? ເປັກເຫຼົ້າຂາວຢູ່ບໍ່? ເຈົ້າ ເຈົ້າ ເປັກຢູ່. ເປັກຢູ່. ເປັກນຳເພິ່ນລູກເອີຍ ໄປຫຼິ້ນນຳເພິ່ນ ເພິ່ນບອກໄປເດີ. ໂດຍ ໂດຍ. ໄປ. ຂວດໜຶ່ງເທົ່າໃດວະພໍ່ ຊຸມື້ນີ້? ໂອ້ ພີ່ນ້ອງເອີຍ. ຂວດ 20 ໄດ໋ລູກເອີຍ. ຂວດ 20. ຂວດແກ້ວຂາວອັນ 20. ໂດຍ. ເຈົ້າ. ມີແຕ່ວ່າເຮົາກໍຊື້ຂອງຢູ່ຂອງກິນມາຝາກມາຕ້ອນ ກໍຊິ ເຈົ້າ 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 ເຈົ້າ. ປີໃໝ່ຟ້າໃໝ່ເດີພໍ່ເດີ ເຈົ້າ ເຮົາກໍບໍ່ມີຫຍັງໃຫ້. ເຈົ້າ ເຈົ້າ. ມີແຕ່ວ່ານ້ຳຈິດນ້ຳໃຈນີ້ແຫຼະ ເລັກໆນ້ອຍໆ ພໍໄດ້ຕິດຖົງຕິດໄຖ ພໍໄດ້ນີ້ເນາະພໍ່ນະ. ເອົາພໍ່ ເຈົ້າ ເຈົ້າ ເຈົ້າ. ໂດຍ ເຮົາກໍຈັກຊິວ່າແນວໃດເນາະ ອັນນີ້ກໍສ່ຳ ພີ່ນ້ອງເອີຍ ສ່ຳຜູ້ມີພະຄຸນພີ່ນ້ອງເອີຍ ກູ້ບ້ານແປງເມືອງ ບໍ່ແມ່ນທຳມະດາເລີຍພໍ່ລາວ. ລູກເຕົ້າລູກຫຼານຊິໄດ້ຢູ່ແບບນີ້ກໍຍ້ອນພໍ່ນີ້ແລ້ວ. ໂດຍເນາະ. ແຕ່ກີ້ມີແຕ່ຄົນຕ່າງປະເທດມາກິນລາວເຮົານີ້. ໂດຍ ແຕ່ພໍ່ໄລ່ນີ້. ໂດຍ ເອົາເນາະພໍ່ເນາະ. ເຈົ້າ ຢູ່ດີມີແຮງເດີພໍ່ເດີ. ເຈົ້າ ສາ ໂດຍ ເອົາໄມ້ມາໃຫ້ເຮົາແດ່. ເຈັບຢ່າໄດ້ໄຂ້ຢ່າມີ. ເອົາ ໂດຍ ບໍ່ເປັນປອດ ໂດຍ ໄປພໍ່ໄປ. ພໍ່ເອົາໄປຂາຍຊື້ເຂົ້າກິນໄດ້. ໂດຍ ທາງນ້ອງອ້ອຍບໍ່ຢູ່ພີ່ນ້ອງເອີຍ ວ່າຊິມາໃຫ້ພໍ່ນ້ອຍພັດທະນາຫອມແກ້ມນ້ອງອ້ອຍໃຫ້ພີ່ໃຫ້ນ້ອງເບິ່ງຢູ່ປີໃໝ່ນີ້. ຫອມໃຫ້ເບິ່ງແທ້ ຫອມໃຫ້ເບິ່ງເນາະພໍ່ເນາະ ປີໃໝ່ເນາະ ປີໃໝ່ເນາະ ສັນຍາເດີ. ສັນຍາ ນະ ປີໃໝ່ວັນທີ 14 ຫຼືມື້ອື່ນກໍໄດ້ ມື້ໃດກໍໄດ້ເນາະ ທີ່ວ່າງໆ ຄັນມາພໍ້ກັນນີ້ ເອົາເດ້ພໍ່ເອີຍ ເອົາດີໄດ໋ ແບບຮັກແພງກັນໄດ໋. ໂອ້ຍ ມັນຢ້ານພໍ່ມີວຽກ ມື້ໃດຊິມາແທ້ວ່າແມ່ນແທ້. ມື້ເຮົາມາຊຸມື້ແຫຼະ ແຕ່ວ່າພໍ່ຊິຢູ່ບໍ່ຫຼືບໍ່ຢູ່ ແຕ່ວ່າຫຼັກໆຄືວັນທີ 14 ນີ້ຊິເຂົ້າມາຢູ່. ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 12 ສາມ ສີ່ ອີກປະມານມື້ສອງມື້ ສາມມື້ໄປ. ໂດຍ ສາມມື້ຂ້ອຍຊິຄິດໄລ່ເບິ່ງຢູ່. ໂດຍ ເບິ່ງນີ້ພຸ້ນ ຕົກເຮືອນແລ້ວເດ້ເມຍນີ້. ໂດຍ ເກັບແລ້ວນີ້ເນາະ ເກັບແລ້ວ. ໂອ້ຍ ເມຍນະ. ໂດຍ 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 ເອົາ ຢູ່ດີມີແຮງເດີພໍ່ເດີ. ເຈົ້າ ເຈົ້າ ພີ່ນ້ອງເອີຍ ເອົາ ພີ່ນ້ອງເຮົາມາຢ້ຽມມາຢາມທາງຖ້າພໍ່ລາວ ພີ່ນ້ອງເອີຍເນາະ. ພໍ່ລາວກະເປັນຄົນໜຶ່ງເນາະພີ່ນ້ອງ ທີ່ແບບວ່າເຮັດເພື່ອປະເທດຊາດ ເຮັດເພື່ອບ້ານເພື່ອເມືອງເຮົາ ຈົນມາຢູ່ເຢັນເປັນສຸກຊຸມື້ນີ້ເນາະພີ່ນ້ອງເນາະ. ເອົ້າ ແນວໃດກໍຕາມແຕ່ພີ່ນ້ອງ ລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງ ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.